ມາມື້ນີ້ແຫຼະ ສິ່ງທີ່ຕົວເອງມັກກໍເລີຍມີຄວາມສຸກ. ຄວາມທີ່ເຮົາເມື່ອຍມາທັງມື້ ແລ້ວມາເຈີວິວແນວນີ້ ມັນກໍເລີຍໂອເຄ ກໍເລີຍເປັນສິ່ງທີ່ມີຄວາມສຸກ. ແຕ່ກີ້ບໍ່ມີໝູ່ເດ້ ຂ້າແຕ່ເລີ່ມມາຍ່າງປ່າ ຮູ້ສຶກວ່າເຮົາແບບ ຊີວິດແຕ່ກີ້ແບບຮູ້ສຶກວ່າບໍ່ເຫງົາ ມີໝູ່ຫຼາຍຂຶ້ນ. ບໍ່ເຊື່ອ. ມ່ວນໆ ມື້ໜ້າຄັນມີໂອກາດກໍຊິມາອີກ. ມາ ມື້ນີ້ເຮົາມາຍ່າງປ່າ 22 ກິໂລແມັດ ເພື່ອໄປຍ່າງພູເກົ້ານາງກັນ. ຫຼັງຈາກທີ່ໄດ້ຫ່າງຫາຍວົງການເດີນປ່ານີ້ມາດົນ ຈຶ່ງມີຄວາມຄິດຮອດ ຢາກຈະກັບໄປສຳຜັດມັນອີກຄັ້ງໜຶ່ງ ແລະ ທີ່ສຳຄັນ ຂ້ອຍເອງກໍຢາກພິສູດຮ່າງກາຍຕົວເອງວ່າໄຫວບໍ່ສຳລັບທຣິບການເດີນປ່າໃນຄັ້ງນີ້ ແລະ ຖ້າລອດກັບມາໂດຍທີ່ຕົວເອງນັ້ນບໍ່ບາດເຈັບໃດໆ ກໍຖືວ່າຕົວເອງນັ້ນໄດ້ຊະນະຕົວເອງໄປແລ້ວ. ການໄປຍັງຈຸດໝາຍແມ່ນເຮົາໄດ້ໃຊ້ເວລາຢູ່ປະມານ 2 ມື້ກັບ 1 ຄືນດ້ວຍກັນ. ມັນແນ່ນອນຢູ່ແລ້ວວ່າການໄປຍັງທີ່ນັ້ນມັນຈະບໍ່ງ່າຍເລີຍ ເພາະວ່າເຮົາຕ້ອງມາສູ້ກັບຂີ້ຕົມໃນລະດູຝົນ ແລະກະມາສູ້ກັບຮ່າງກາຍຂອງຕົວເອງ ແບກສຳພາລະຕ່າງໆ ເພື່ອໄປຍັງຈຸດໆນັ້ນໃຫ້ໄດ້. ເພາະວ່າການເດີນປ່າໃນລະດູຝົນນີ້ ຂ້ອຍບອກໄດ້ເລີຍວ່າມັນຈະຄ່ອນຂ້າງຍາກເປັນພິເສດ. ແລະ ເພື່ອນຮ່ວມຊະຕາກຳໃນການເດີນທາງຂອງເຮົາໃນຄັ້ງນີ້ແມ່ນຢູ່ທີ່ 20 ປາຍກວ່າຊີວິດ. ເຊິ່ງແຕ່ລະຄົນກໍອາດຈະມີປະສົບການການຍ່າງປ່າມາກ່ອນແລ້ວ ຫຼື ບາງຄົນກໍຍັງບໍ່ເຄີຍ ເປັນມືໃໝ່ແດ່. ແລະ ທີມງານທີ່ເຮົາໄປໃນຄັ້ງນີ້ກໍແມ່ນທີມງານຫຼົງຈົນຊິນເດີ ເຊິ່ງມີອ້າຍໂຢດເປັນຫົວໜ້າໃຫຍ່ເລີຍ. ໃຜທີ່ມີຄວາມສົນໃຈຢາກຈະເດີນປ່າ ແມ່ນຂ້ອຍຢາກຈະຂໍແນະນຳໃຫ້ວອມຮ່າງກາຍກັບອອກກຳລັງກາຍຫຼາຍໆເດີ ເພາະວ່າໄລຍະທາງທີ່ເຮົາໄປນັ້ນ ມັນຈະໃຊ້ກຳລັງຂາຢູ່ຢ່າງມະຫາສານເລີຍ. ຖ້າຫາກວ່າສຸຂະພາບຂອງເຮົາບໍ່ແຂງແຮງ ມັນອາດເຮັດໃຫ້ເຮົາບາດເຈັບ ຫຼືວ່າເປັນລົມໃນລະຫວ່າງທາງໄດ້. ມີໃຈຢ່າງດຽວອາດຈະໄປບໍ່ໄດ້, ເຮົາຕ້ອງມີສຸຂະພາບທີ່ແຂງແຮງພ້ອມຈຶ່ງສາມາດໄປໄດ້. ຂໍ້ດີຂອງການທ່ຽວລະດູຝົນນີ້ກໍຄື ທຳມະຊາດທຸກຢ່າງຈະຂຽວງາມໝົດ, ຕົ້ນໄມ້ອີ່ຫຍັງຈະຂຽວງາມເບັ່ງບານ. ນ້ຳຕົກຕາດຕ່າງໆກໍຈະສວຍງາມເປັນພິເສດໃນຊ່ວງລະດູຝົນນີ້ແຫຼະທຸກຄົນ. ເອີ້ນໄດ້ເລີຍວ່າລະດູຝົນນີ້ເໝາະສຳລັບການທ່ອງທ່ຽວຢ່າງທີ່ສຸດເລີຍ. ແລະທີ່ໄດ້ເຫັນໄປເມື່ອກີ້ນັ້ນກໍຄືການຕັດໄມ້ທຳລາຍປ່າຫັ້ນແຫຼະ, ຂ້ອຍບໍ່ຢາກຕົວະຕົວເອງ ເພາະວ່າມັນນັ້ນຍັງມີຢູ່, ບັນຫານີ້ແມ່ນແກ້ບໍ່ຕົກ ແລະກໍເປັນບັນຫາໜຶ່ງທີ່ຄ່ອນຂ້າງແກ້ຍາກ. ເມື່ອເຫັນປາກົດການແນວນີ້ເກີດຂຶ້ນຫຼາຍ, ຂ້ອຍເອງກໍມີແນວຄິດທີ່ປ່ຽນໄປ, ກໍຄືວ່າຂ້ອຍນັ້ນຢາກຈະທ່ຽວໃຫ້ຫຼາຍທີ່ສຸດເທົ່າທີ່ຂ້ອຍຈະສາມາດທ່ຽວໄດ້, ເພາະວ່າທຳມະຊາດອາດຈະບໍ່ເຫຼືອໃຫ້ຂ້ອຍໄດ້ທ່ຽວມັນອີກຕໍ່ໄປກໍເປັນໄດ້. ເມື່ອຄິດໄປຄິດມາກໍຮູ້ສຶກທໍ້ແດ່, ເພາະວ່າກຸ່ມຄົນນ້ອຍໆບໍ່ສາມາດອະນຸລັກທຳມະຊາດໄດ້ທັງໝົດ, ຈຶ່ງຕ້ອງໄດ້ອາໄສກຸ່ມຄົນໃຫຍ່ໆເຂົ້າມາຊ່ວຍພ້ອມ. ທຳມະຊາດຂອງພວກເຮົາຈຶ່ງຍືນຍົງຢູ່ລອດໄປໄດ້ ໃຫ້ລູກໃຫ້ຫຼານໄດ້ເຫັນ, ກ່ອນທີ່ຈະຖືກດັບສູນ ແລະ ຖືກບຸກລຸກໄປຫຼາຍກວ່ານີ້. ໃນການເດີນປ່າ 2 ຊົ່ວໂມງທຳອິດ ຮ່າງກາຍຂ້ອຍຮູ້ສຶກວ່າຊິວໆ ແຕ່ພໍ 3 ຊົ່ວໂມງຂຶ້ນໄປແລ້ວ ຮ່າງກາຍຮູ້ສຶກວ່າເລີ່ມເມື່ອຍແດ່ ແລ້ວກະປວດແຂ້ງປວດຂາຂຶ້ນແດ່ ແຕ່ກະຍັງໄຫວ. Later. ແລະ ລະຫວ່າງທາງໃນການເດີນປ່ານັ້ນ ພວກເຮົາກໍຈະມີການເຕີມພະລັງດ້ວຍເຫຼົ້າໂຊຈູເນາະ ເຢັນໄປຕາມທາງ. ເຂົາເຈົ້າບອກວ່າການກິນເຫຼົ້າໂຊຈູນຳທາງມັນໄດ້ເຕີມພະລັງໃຫ້ເຮົາມີແຮງໃນການຍ່າງຕໍ່ໄປ. ແຕ່ສຳລັບຂ້ອຍຮູ້ສຶກວ່າມັນບໍ່ໄດ້ເຕີມພະລັງປານໃດເດ້ ຮູ້ສຶກວ່າມັນຕັດກຳລັງຫຼາຍກວ່າ. ແຕ່ມັນກໍເປັນປະສົບການທີ່ດີເນາະ ທີ່ເຮົາສາມາດກິນເຫຼົ້າຂ້າງທາງ ໄດ້ຊົມວິວງາມໆລະຫວ່າງທາງໄປພ້ອມ ມັນຄ່ອນຂ້າງໂຊກູດເລີຍແຫຼະ. ພໍເມື່ອຍເຮົາກໍພັກດື່ມນ້ຳຊົມວິວໄປຂ້າງໆທາງ. ຟີລນີ້ມັນຄ່ອນຂ້າງດີຫຼາຍ ເຊິ່ງຫາໄດ້ຍາກ. ໂດຍ ຂອບໃຈອ້າຍ ແຕ່ກໍບໍ່ເປັນຫຍັງ ເພາະວ່າເຮົາກໍຖາມລາວຕັ້ງແຕ່ແລກ ລາວບອກວ່າເຂົາຊື່ ສິ່ງໜຶ່ງທີ່ຂ້ອຍຕ້ອງການບອກກໍຄືວ່າ ຍ່າງທາງລຽບມັນກໍເມື່ອຍພໍແລ້ວ ເຮົາຕ້ອງມາຍ່າງຂຶ້ນພູອີກ ມັນຈະເມື່ອຍເປັນສອງສາມເທົ່າເລີຍ. ແລະ ຖ້າມີຝົນຕົກ ເຄື່ອງປຽກ ເສື້ອຜ້າເຮົາປຽກ ມັນກໍຈະເພີ່ມນ້ຳໜັກໃນໂຕເຮົາເປັນອີກຫຼາຍເທົ່າ. ເພາະສະນັ້ນບອກໄດ້ເລີຍວ່າມັນບໍ່ງ່າຍສຳລັບວິວງາມໆແບບນີ້. ເຮົາຕ້ອງແລກຄວາມເມື່ອຍທຸກຢ່າງເພື່ອທີ່ຈະເຫັນວິວງາມໆແບບນີ້. ອາດຈະຄຸ້ມ ຫຼືວ່າບໍ່ຄຸ້ມ ແມ່ນມັນຂຶ້ນຢູ່ກັບໃຈເຮົາວ່າເຮົາມັກສິ່ງນັ້ນຫຼືບໍ່. ແລະ ຫຼັງຈາກເດີນທາງມາດົນ ເຮົາກໍຈະມາພັກກິນເຂົ້າກັນ. ຫຼັງຈາກທີ່ເດີນທາງມາໄດ້ 4 ຊົ່ວໂມງ ເຮົາກໍຈະພັກກິນເຂົ້າ ເຊິ່ງຕົງກັບ 12 ໂມງພໍດີເລີຍ. ແລະ ຖ້າຈື່ບໍ່ຜິດ ແມ່ນເຮົາໄດ້ເລີ່ມອອກເດີນທາງຕັ້ງແຕ່ 7 ໂມງປາຍນີ້ແຫຼະ ມາຮອດພີ້ກໍປະມານ 12 ໂມງ. ພໍໄດ້ເຂົ້າປ່າເລິກເທົ່າໃດ ຮູ້ສຶກວ່າທຳມະຊາດແຮ່ງອຸດົມສົມບູນຫຼາຍເທົ່ານັ້ນ. ມັນເປັນຕາອອນຊອນຫຼາຍກັບກ້ວຍໄມ້ລະຫວ່າງທາງກັບເຫັດຂ້າງທາງ. ແລະ ນີ້ກໍຈະເປັນຂ່າປ່າເດີ ມັນສາມາດກິນໄດ້. ດອກອັນນີ້ ຢູ່ລ້າໆກໍໄດ້ຂອງປ່າ. Later. ແລະ ໃນທີ່ສຸດຂ້ອຍເອງກໍມາເຖິງຈົນໄດ້ ໃຊ້ເວລາຢູ່ປະມານ 8 ຊົ່ວໂມງດ້ວຍກັນ ເພາະວ່າຮອດນີ້ກໍປະມານ 4 ໂມງປາຍໆນີ້ແຫຼະ. ຄວາມຮູ້ສຶກໃນຕອນນີ້ກໍຄືວ່າໂລ່ງອົກແດ່ ແລ້ວກໍຮູ້ສຶກວ່າເມື່ອຍໆແດ່ ເພຍໆແດ່ຫັ້ນນະ ແຕ່ກໍຍັງໄຫວຢູ່ສຳລັບປາຕີ້ໃນຄືນນີ້. ຫຼັງຈາກທີ່ເຖິງຈຸດໝາຍປາຍທາງແລ້ວ ເຮົາກໍຈະຫາພື້ນທີ່ໃນການກາງເຕັນ. ນີ້ກໍຈະເປັນເຕັນຂອງຂ້ອຍເດີ ສຳລັບນອນຄົນດຽວ. ຫຼັງຈາກທີ່ເຮົາໄດ້ກາງເຕັນແລ້ວ ເຮົາກໍຈະມາຈັດການສະບຽງອາຫານເພື່ອໄປເຮັດກິນ ກິນເຂົ້າສາມັກຄີກັນ. ໃນຄ່ຳຄືນນີ້ບອກໄດ້ເລີຍວ່າເຮົາມີເມົາແນ່ນອນ ເພາະວ່າແຕ່ລະຄົນກໍຈະພົກເຫຼົ້າພົກເບຍມາເປັນຂອງຕົນເອງ ມາປາຕີ້ກັນໃນຄືນນີ້. ແລະນີ້ກໍຈະເປັນວິວໜ້າຜາຂ້າງໆເຕັນຂອງຂ້າພະເຈົ້າເອງເດີ. ວິວ ແລະ ບັນຍາກາດໃນເທິງພູນີ້ຮູ້ສຶກວ່າຄ່ອນຂ້າງດີເລີຍແຫຼະ. ດົນໆຈຶ່ງໄດ້ສຳຜັດພາບບັນຍາກາດແບບນີ້ ກໍຮູ້ສຶກຄ່ອນຂ້າງໂອເຄເລີຍແຫຼະ. ວິວດີໆທຸກຄົນ ແລະ ຖ້າທຸກຄົນມີເວລາວ່າງໆ ກໍສາມາດມາຊົມວິວແບບນີ້ໄດ້ເດີ. ມັນກໍອາດຈະດີຕໍ່ຈິດໃຈເຮົາເລີຍແຫຼະ. ນີ້ກໍຈະເປັນເຕັນຂອງແຕ່ລະຄົນ. ການກາງເຕັນໃນປ່າແບບນີ້ມັນເຮັດໃຫ້ເຮົາຮູ້ສຶກດີຫຼາຍ. ຫຼັງຈາກສຳເລັດພາລະກິດກາງເຕັນແລ້ວ, ພວກເຮົາກໍຈະມາເຮັດອາຫານກິນເພື່ອຊຸມແຊວກັນໃນຄ່ຳຄືນນີ້ເລີຍ. ແລະ ເມນູທີ່ຂ້ອຍກຳລັງເຮັດຢູ່ນັ້ນກໍຄືຜັດໝູສັບໃສ່ເນີຍເນາະ. ແລະ ສ່ວນລົດຊາດມັນຈະແຊບຫຼືບໍ່ແຊບນັ້ນ ເຮົາກໍຈຳເປັນຕ້ອງໄດ້ກິນ. ແຕ່ສ່ວນຫຼາຍເຂົາເຈົ້າກໍຈະຍ້ອງວ່າຂ້ອຍເຮັດອາຫານແຊບເດ້. ວ້າວ ບໍ່ໄດ້ຍ້ອງຕົວເອງເດ້ ແຕ່ມັນຄືເລື່ອງຈິງຫັ້ນແຫຼະ. ເບິ່ງຈາກຝີມືແລ້ວກໍພໍໄປວັດໄປວາໄດ້ຢູ່ເດ້. ບັດນີ້ມາເບິ່ງເມນູຂອງຄົນອື່ນກັນ. Later. ຈາກນັ້ນເຮົາກໍມາຕັ້ງວົງກັນ. ບັນຍາກາດລ້ອມວົງກາງໄຟແບບນີ້ມັນຫາໄດ້ຍາກຫຼາຍ. ບັນຍາກາດແບບນີ້ດົນໆແມ່ນຈະໄດ້ເຈີຢູ່ປະມານເທື່ອໜຶ່ງ. ໃນການຕັ້ງວົງແບບນີ້ ຖ້າບໍ່ມີເຫຼົ້າມີເບຍ ແມ່ນພວກເຮົາແມ່ນບໍ່ສາມາດລົມກັນຮູ້ເລື່ອງໄດ້. ສະຫຼຸບກໍຄືສາຍເຫຼົ້າສາຍເບຍແມ່ນມາເຈີກັນ. ຈະວ່າໄປແລ້ວມິດຕະພາບມັນກໍເກີດຂຶ້ນທ່າມກາງກອງໄຟກອງນີ້ແຫຼະທຸກຄົນ. ຕ່າງຄົນແມ່ນມາຈາກຕ່າງສາລະທິດ ແຕ່ເຮົາມີຈຸດເປົ້າໝາຍດຽວກັນ ກໍຄືພູເກົ້ານາງນີ້ແຫຼະ. Later. 26 ປີ. ມາມື້ນີ້ແຫຼະ ສິ່ງທີ່ຕົວເອງມັກ ກໍເລີຍມີຄວາມສຸກ ກໍເລີຍມາເຈີກັບສິ່ງທີ່ເຮົາເຫັນ ກັບຄວາມທີ່ເຮົາເມື່ອຍມາທັງມື້ ແລ້ວມາເຈີວິວນັ້ນນີ້ ມັນກໍເລີຍໂອເຄ ກໍເລີຍເປັນສິ່ງທີ່ມີຄວາມສຸກ. ຊື່ນົນເດີ ອາຍຸ 22 ປີ. ເລີ່ມເຂົ້າວົງການເດີນປ່ານີ້ ເຫຼື້ອມຕາໄວ້ເດ້. ເອົາໃໝ່ ເອົາໃໝ່. ເລີ່ມເຂົ້າວົງການເດີນປ່ານີ້ນະ ຍ້ອນສາເຫດຫຍັງ? ຈຸດແລກຈະເປັນແຄມປິງກ່ອນ ເພາະວ່າເຮົາຢາກຍ່າງຢູ່ ແຕ່ວ່າເຮົາອາດຈະຄິດວ່າເຮົາຍ່າງບໍ່ໄຫວ ກໍເລີຍແບບແຄມປິງກ່ອນ. ພໍເບື່ອແຄມປິງແລ້ວກະລອງມາເລີ່ມຍ່າງປ່າ ກະຍ່າງແລ້ວກະຮູ້ສຶກວ່າ ແຕ່ກີ້ບໍ່ມີໝູ່ເດ້ ຂ້າແຕ່ເລີ່ມມາຍ່າງປ່າ ຮູ້ສຶກວ່າເຮົາແບບ ຊີວິດແຕ່ກີ້ແບບຮູ້ສຶກວ່າບໍ່ເຫງົາ ມີໝູ່ຫຼາຍຂຶ້ນ. ແຕ່ອາທິດນີ້ຕ້ອງມີອ້າຍເອື້ອຍນ້ອງທີ່ວ່າຮູ້ຈັກກັບໄປນີ້ປະມານເກືອບໆເຄິ່ງ ແລ້ວກະສານຕໍ່ໄປທຣິບຕໍ່ໆໜ້າ ອາດເຈີຄົນໃໝ່ອີກ ແລ້ວກະຮູ້ຈັກຄົນທີ່ແບບກວ້າງຂຶ້ນ. ແມ່ນ ປະມານນີ້ ກໍຮູ້ສຶກວ່າມ່ວນ ແບບຮູ້ສຶກວ່າມັນໄດ້ຜ່ອນຄາຍດີ ຈາກການທີ່ເຮົາເຮັດວຽກໜັກ ເຮົາໄດ້ມາຜ່ອນຄາຍພັກຜ່ອນ ບໍ່ຕ້ອງຄິດຫຍັງຫຼາຍ ການທີ່ເຮົາອອກທຣິບ. ແມ່ນ ປະມານນີ້. ສາເຫດ ໄປທຣິບມານີ້ມັກທຣິບໃດທີ່ສຸດ? ທຣິບ ຄັນວິວງາມນີ້ມັກຜາໄດ ຮູ້ສຶກວ່າຜາໄດແບບວິວງາມອີ່ຫຼີ ເປັນວິວ 360 ອົງສາ ມັນຈະເຫັນແບບນ້ຳ ແລ້ວກະພູເຂົາ. ແມ່ນ ລອງໄປຂ້າງໜ້າ ຖ້າວ່າມີໂອກາດລອງໄປເບິ່ງ ຮູ້ສຶກວ່າວິວງາມອີ່ຫຼີ. ໃນອະນາຄົດມີແຜນແບບວ່າ ມີແຜນຫຍັງຕື່ມບໍ່ ແບບວ່າກ່ຽວກັບທຣິບຂອງ ທີ່ວ່າ ໂອ້ ອະນາຄົດນີ້ຫຼາຍເດ້ ເອົາຫຼັກໆເລີຍ ຫຼາຍ. ອະນາຄົດນີ້ຢາກທ່ຽວເຂດໃກ້ໆໃຫ້ມັນທົ່ວກ່ອນ ແລ້ວກະເລີ່ມໆໄປແຂວງນອກ ແລ້ວກະເລີ່ມໆໄປ ຢາກທ່ຽວທົ່ວປະເທດລາວນີ້ແຫຼະ. ຖ້າມີໂອກາດກະຢາກລອງໄປຕ່າງປະເທດ ແຕ່ວ່າຢາກທ່ຽວລາວໃຫ້ມັນຄົບກ່ອນ ກະບໍ່ແນ່ ບາງເທື່ອກະເບື່ອລາວແລ້ວກະຂ້າມໄປຕ່າງປະເທດເລີຍກະໄດ້. ຕອນນີ້ສະຖານະຄື? ສະຖານະ ໂອ້ ໂສດຢູ່ແລ້ວ ໂສດ 3 ປີແລ້ວ ບໍ່ເຄີຍມີແຟນ. ເດ້ ຄົນແຖວນີ້ເລືອກເອົາເລີຍ. ບໍ່ມີແຖວນີ້ນະ ມີແຕ່ຊຸດຂາວຜົມຍາວເລີຍ ມີແຕ່ຊຸດຂາວຜົມຍາວເລີຍ. ຂາວຜົມຍາວຫຼໍ່ ເດ້ ຫ້ອຍຫົວຕົ້ນໄມ້. ສະບາຍດີ ເຮົາຊື່ຕ້ອຍເດີ. ອັນນັ້ນຢູ່ກັບໄມ. ເລື່ອງທີ່ແຊດທີ່ສຸດໃນຊີວິດເຮົາກໍຄື ເຮົາຮູ້ສຶກວ່າແຕ່ນ້ອຍຈົນໃຫຍ່ເຮົາບໍ່ເຄີຍກ້າເຮັດອີ່ຫຍັງທີ່ເຮົາຢາກເຮັດເລີຍຈັກເທື່ອ ເພາະວ່າເຮົາຄາແຕ່ຢ້ານ ແລ້ວກໍຢ້ານຄົນອື່ນເສຍໃຈ ໝາຍເຖິງຄົນອ້ອມໂຕເຮົາຫັ້ນນະ. ແມ່ນ ແລ້ວກໍສິ່ງທີ່ເຮັດໃຫ້ເຮົາມີຄວາມສຸກທີ່ສຸດກໍຄື ເຮົາເລືອກທີ່ຈະເຮັດແລ້ວ ເຮົາເລີ່ມເຮັດມັນແລ້ວຫັ້ນນະ ສິ່ງທີ່ເຮົາຢາກເຮັດ ແລ້ວກໍຄົນອື່ນເຂົາເຈົ້າກໍໃຫ້ເຮົາໄດ້ເຮັດຫັ້ນນະ ແບບຄົນທີ່ເຮົາຮັກກັນ ແລ້ວກໍຄົນອ້ອມຂ້າງ ຄົນທີ່ເຂົາເຈົ້າຊັບພອດເຮົາເບິດທຸກຄົນຫັ້ນແຫຼະ ເຮົາກໍຮັກຄົນທີ່ເຂົາຊັບພອດເຮົາ. ສະບາຍດີ ຊື່ອະນຸສອນເດີ ຫຼືເອີ້ນສອນ. ປະສົບການທີ່ແຊດທີ່ສຸດສຳລັບເຮົາເດ ກໍອາດຈະເປັນເລື່ອງຄອບຄົວແຫຼະ ເພາະວ່າເຮົາເປັນຄົນແຄຄອບຄົວຫຼາຍ ເວລາເຈັບເປັນນູ້ນນີ້ນັ້ນທີ່ເຮົາຊ່ວຍເຂົາເຈົ້າບໍ່ໄດ້ ແລະອີກຢ່າງກໍຄື ແຊດທີ່ສຸດອີກເລື່ອງໜຶ່ງກໍຄື ຮັກເຂົາແຕ່ເຂົາບໍ່ຮັກ. ເຈັບ. ອັນນີ້ມັນເປັນຄວາມຮູ້ສຶກທີ່ເຮົາເຈີມາ ເຮົາແຄ່ຢາກແຊປະສົບການໃຫ້ຄົນອື່ນໄດ້ຟັງນຳ. ປະສົບການທີ່ມີຄວາມສຸກທີ່ສຸດ ມີແຕ່ ປະສົບການທີ່ສຸດບໍ ຄືການທີ່ເຮົາເຮັດວຽກແລ້ວມັນໄດ້ເງິນເດືອນ ແລ້ວເຮົາສາມາດເອົາເງິນເດືອນໂຕນັ້ນມາເຮັດຫຍັງກໍໄດ້ທີ່ເຮົາມີຄວາມສຸກ ກິນຢູ່ ເຮັດຫຍັງທຸກຢ່າງ ແລ້ວກະທີ່ສຳຄັນທີ່ສຸດຄື ເຮົາມີຄວາມສຸກໃນສິ່ງທີ່ເຮົາເລືອກ ເຮົາເຮັດເນາະ ແບບວ່າຢາກໄປໃສເຮົາໄປ ເຮົາສາມາດມີສັງຄົມໃໝ່ໆ ມີໝູ່ຄູ່ໃໝ່ໆໄດ້. ຄວາມສຸກຂອງເຮົາກໍຄືແບບບໍ່ຕ້ອງຍຶດຕິດກັບຕົວເອງກໍໄດ້ ແບບຄວາມສຸກມັນອາດຈະມາຈາກຄົນອ້ອມຂ້າງ ທີ່ແບບວ່າເຮົາອາດຈະບໍ່ໄດ້ໄປຄາດຫວັງ ແຕ່ມັນກໍເປັນຄວາມສຸກເລັກໆນ້ອຍໆທີ່ເຮົາເຈີໄດ້ນັ້ນແຫຼະ. ເຮົາສະລັນເດີ ຢາກມາທຣິບນີ້ເພາະ ໜຶ່ງລະ ຢາກທ່ຽວ ຢາກທ່ຽວ ຢາກເລາະ ຢາກໄປອ້ອມປະເທດລາວ. ແມ່ນຊື່ນາວິນ ຫຼືວ່າຊື່ຮອນເດີ ອາຍຸ 28 ປີ. ໂອ້ ທຣິບເດີນປ່າ ເດີນປ່າພູເກົ້ານາງເນາະ ເພາະວ່າເປັນຄົນທີ່ມັກໄປຫຼິ້ນໄປທ່ຽວຢູ່ແລ້ວ ພໍດີເຫັນເພຈເພິ່ນປະກາດແບບລົງເພຈເນາະວ່າໄປ ເຮົາກໍເລີຍວ່າຊວນໝູ່ຊວນຄູ່ຫັ້ນ ຢາກມາເປີດປະສົບການຍ່າງປ່າເບິ່ງ ເພາະວ່າປະສົບການຍ່າງປ່າເພິ່ນວ່າ 11 ກິໂລແມັດ ກໍເລີຍວ່າ ຖືວ່າໃຊ້ເວລາໄກ ແລ້ວກະ 4-5 ຊົ່ວໂມງ ກໍເລີຍວ່າຢາກລອງມາເບິ່ງ. ປົກກະຕິຫັ້ນແມ່ນຈະເດີນແບບບໍ່ໄກ ແບບ 2-3 ຊົ່ວໂມງຊີ້ນະ ແຕ່ວ່າໂຕນີ້ຢາກລອງມາເບິ່ງວ່າເປັນແນວໃດ ແຕ່ວ່າມື້ນີ້ກະໄດ້ມາຮອດແລ້ວ. ຕັ້ງແຕ່ຍ່າງທຣິບມານີ້ຈັກທຣິບ? ອໍ ຫຼາຍ ຫຼາຍຢູ່ ປະມານ ທຣິບ ຖືວ່າຫຼາຍເຕີບຢູ່ ແຕ່ວ່າຄັນວ່າພູເຂົາຄວາຍນີ້ກະຊິແມ່ນຕາດສະຫວາ ແລ້ວກະພູເກົ້ານາງ ແລ້ວກະໃຕ້ກະໄປຈຳປາສັກອີ່ຫຍັງມາເບິດແລ້ວ ນ້ຳຕົກອີ່ຫຍັງຫັ້ນນະ ໄປເບິດແລ້ວ ຫຼວງພະບາງ ວັງວຽງ ແຂວງວຽງຈັນອີ່ຫຍັງກະໄປມາເບິດແລ້ວ ແຕ່ວ່າກະ ຄັນວ່າມີແຜນ ຫຼືວ່າທຣິບແມ່ນຊິໄປອີກ ຢາກໄປທົ່ວລາວນີ້ແຫຼະ ຄັນຊິວ່າກະຢາກໄປເບິ່ງຫັ້ນນະ. ແຕ່ລະທຣິບທີ່ໄປມາແມ່ນມັກທຣິບໃດຫຼາຍທີ່ສຸດ? ທຣິບ ຄັນແມ່ນກ່ຽວກັບນ້ຳຕົກແມ່ນຕາດຂະມຶດຢູ່ໃຕ້ເນາະ ແລ້ວກະຄັນແມ່ນຫຼວງພະບາງແມ່ນມັກຕາດກວາງສີ ເປັນຕາດທີ່ແບບໃຫ້ອັນດັບໜຶ່ງເລີຍ ສອງຕາດນີ້ມັກແຮງ. ກ່ອນຈົບຄລິບເນາະ ເຮົາກະຢາກໃຫ້ແບບໃຜສຳລັບຕິດຕາມ ຫຼືວ່າເບິ່ງຄລິບທາງເພຈລາວນີ້ເນາະ ກະຢາກໃຫ້ລອງມາເປີດໃຈ ແບບລອງມາຍ່າງປ່າ ລອງມາພັກຜ່ອນ ມາເບິ່ງບັນຍາກາດ ແບບໃຊ້ຊີວິດເປັນຈັ່ງໃດ ຮ່ວມທຣິບກັບໝູ່ຄູ່ອີ່ຫຍັງຫັ້ນນະ ລອງມາເປີດປະສົບການທ່ຽວ ແລະ ສິ່ງສຳຄັນນະ ຢາກລອງມາທ່ຽວລາວ ສົ່ງເສີມການທ່ອງທ່ຽວລາວຊີ້ນະ. ຢາກໃຫ້ເສດຖະກິດລາວດີ ແລ້ວກະຖ່າຍຄລິບລົງ ແລ້ວກະໂປຣໂມດການທ່ອງທ່ຽວລາວໃຫ້ທຸກຄົນຫັ້ນນະ ໄດ້ຮູ້ວ່າປະເທດລາວສວຍງາມ ແລ້ວກະທຳມະຊາດຫຍັງຫຼາຍ ແລ້ວຢາກໃຫ້ແຂກຫັ້ນນະເຂົ້າມາ ແລ້ວກະຊິໂອເຄຫັ້ນນະ. ຂອບໃຈ ບາຍບາຍ. 2000 years later. ຕອນນີ້ກໍເມົາແລ້ວເນາະ ມາຮອດເຕັນແລ້ວກໍຮູ້ສຶກເມື່ອຍແດ່ ກໍເລີຍມາໜີເຂົາເຈົ້າມານອນກ່ອນ. ໜ້າຈະກິນຕໍ່ ໜ້າຈະກິນເບຍຕໍ່ກັບເຂົາເຈົ້າບໍ່ໄດ້ ຂໍອະນຸຍາດມານອນກ່ອນ ເພາະວ່າເຮົາເດີນທາງມາໂຄດເມື່ອຍເລີຍ. ແລະ ເຫດການທີ່ບໍ່ໄດ້ຄາດຄິດກໍເກີດຂຶ້ນ ນັ້ນກໍຄືຝົນໄດ້ຖະຫຼົ່ມເຕັນຂອງນັກເດີນທາງ. ສ່ວນເຕັນຂອງຂ້ອຍແມ່ນລອດເນາະ ແລະ ສ່ວນເຕັນຂອງຄົນທີ່ບໍ່ລອດກໍຄືເຕັນຂອງເຂົາເຈົ້າແມ່ນກັນຝົນບໍ່ໄດ້. ແຕ່ທີມເຮົາກໍບໍ່ໄດ້ຖິ້ມກັນແຕ່ຢ່າງໃດ. ເຕັນໃຜທີ່ກັນຝົນໄດ້ກໍຈະເອີ້ນໝູ່ມານອນນຳ ຖືວ່າເຮົາຊ່ວຍເຫຼືອກັນໄດ້ດີເນາະ. ແລະ ເຕັນຂ້ອຍເອງກໍໄດ້ຮັບເອົານ້ອງຄົນໜຶ່ງມານອນນຳ ຖືວ່າຊ່ວຍເຫຼືອກັນໃນຍາມຍາກ. ເພາະເຮົາມາກາງເຕັນຊ່ວງລະດູຝົນ ມັນແນ່ນອນຢູ່ແລ້ວ ຝົນກໍຕ້ອງຕົກຢູ່ແລ້ວ ແລະ ເຮົາກໍບໍ່ສາມາດທີ່ຈະຫຼີກລ່ຽງມັນໄດ້. ບໍ່ປະສົບໄພກໍບໍ່ໄດ້ເປປະສົບການ. ເຮົາກໍເຈີເສິກໜັກເນາະ ຄືວ່າຝົນຖະຫຼົ່ມ. ໄຄແຕ່ເຕັນເຮົາບໍ່ເປັນຫຍັງ. ເຊົ້ານີ້ກໍຈະເປັນເຊົ້າທີ່ຄ່ອນຂ້າງທຸລັກທຸເລຫຼາຍ ເພາະວ່າເຮົານອນບໍ່ອີ່ມ ບວກກັບເມົາຄ້າງຂອງມື້ຄືນນີ້ ແຕ່ເຮົາກໍຍັງໄຫວຢູ່. ຈາກເຫດການຝົນຖະຫຼົ່ມມື້ຄືນນີ້ຕອນ 2 ໂມງກາງຄືນ ມັນໄດ້ເຮັດໃຫ້ເຮົານັ້ນໄດ້ກາຍເປັນຜູ້ປະສົບໄພຢ່າງແທ້ຈິງ. ແຕ່ຂ້ອຍເອງນັ້ນກໍໄດ້ຮູ້ສຶກວ່າມັນກໍຄ່ອນຂ້າງມ່ວນຢູ່ໃດ໋ ສຳລັບມື້ຄືນນີ້. ແລະ ເຊົ້ານີ້ມັນກໍເປັນເຊົ້າທີ່ຄ່ອນຂ້າງແປກຫຼາຍ ເພາະວ່າຂ້ອຍໄດ້ເຫັນບ້ານຮ້າງເທິງພູ. ບ້ານຫຼັງນີ້ແມ່ນບໍ່ມີຄົນຢູ່. ເບິ່ງຈາກສະພາບແລ້ວຄ່ອນຂ້າງເປັນຕາຂົນລຸກຂະໜາດ. ໃຜຈະຄາດຄິດວ່າຈະມີບ້ານຫຼັງດຽວຕັ້ງຢູ່ໃນປ່າກາງພູແບບນີ້? ແມ່ນໃຜທີ່ຮູ້ຂໍ້ມູນກ່ຽວກັບບ້ານຫຼັງນີ້ກໍຊ່ວຍຄອມເມັນບອກແດ່ເດີ້. ນີ້ກໍຈະເປັນວິວຍາມເຊົ້າງາມໆ ຈາກທີ່ສູງຂອງພູເກົ້ານາງນີ້ເອງ. Later. ຫຼັງຈາກທີ່ເຮົາໄດ້ສຳເລັດການຊົມວິວແລ້ວ, ເຮົາກໍຈະທຳຄວາມສະອາດບ່ອນທີ່ເຮົາໄດ້ມາກາງເຕັນຢູ່ ພ້ອມກັບເດີນທາງກັບຢ່າງຈຸດໝາຍປາຍທາງ. ແລະ ໃນລະຫວ່າງທາງ, ສິ່ງທີ່ສຳຄັນທີ່ສຸດກໍຄືນ້ຳນັ້ນເອງທຸກຄົນ. ນ້ຳແມ່ນເຮົາຈະໃຊ້ເຄື່ອງກອງກອງນ້ຳເອົາເດີ້, ເພາະວ່າຄັນຖືນ້ຳໄປແມ່ນເຮົາຈະຖືບໍ່ໄຫວ. ເຮົາຈຳເປັນຕ້ອງໄດ້ໃຊ້ເຄື່ອງກອງນ້ຳ. ແລະ ນ້ຳກໍແມ່ນປັດໄຈຫຼັກຂອງການເດີນທາງເລີຍແຫຼະ. ຖ້າຂາດອາຫານຍັງສາມາດຂາດໄດ້, ແຕ່ວ່າເຮົາຂາດນ້ຳນີ້ແມ່ນຈະບໍ່ໄດ້ເລີຍທຸກຄົນ. ດັ່ງນັ້ນ ເຄື່ອງກອງນ້ຳແມ່ນສຳຄັນຫຼາຍ, ແມ່ນໃຜມີໄອເທັມນີ້ຕິດໂຕແມ່ນຖືວ່າດີສຸດ. ແລະ ອີກສິ່ງໜຶ່ງທີ່ສຳຄັນທີ່ສຸດກໍຄືພວກເຮົາທຸກຄົນນີ້ແຫຼະ. Later. ສຳພາດຄວາມຮູ້ສຶກຕອນນີ້. ເມື່ອຍ ແຕ່ວ່າມີຄວາມສຸກນະ. ມັນຜ່ອນຄາຍ ແລ້ວກໍຣີແລັກໄປໃນໂຕ. ມ່ວນ. ບໍ່ເຊື່ອ. ຕົວະ ຫັກມຸມ ບໍ່ເຊື່ອເນາະ ບໍ່ເຊື່ອ. ມ່ວນໆ ມື້ໜ້າຖ້າມີໂອກາດກໍຊິມາອີກ ແຕ່ວ່າຂໍ ຂໍວອມກ່ອນ. ຈາກຈັກເທື່ອມື້ນີ້ ຈາກຈັກເທື່ອ? ສາມເທື່ອ. ຫາກບໍ່ມີໃຜໝື່ນເລີຍເດ້ ມານຳກັນນີ້ ບໍ່ມີໃຜໝື່ນເລີຍເດ້. ໄດ້ຄລິບເຈົ້າແລ້ວຕອນໝື່ນນະ. ເດ້ ລາວກໍໝື່ນ. ອັນຜູ້ໃດ ຜູ້ນະ ໝວກດຳຫັ້ນນະ. ມີຄລິບເດ້ ເອົາໄປຕັດຣີເສີດກໍໄດ້ ຄລິບເຈົ້າລົ້ມ. ຕັດໂລດ. ເອີຍ ກ້ອງເພິ່ນນະ ແຈ້ງດີ. ອາຍກ້ອງຕົວເອງເດ້. ເບິ່ງແມະ ຖ່າຍແລ້ວ ບໍ່ເຫັນຊ້ຳເອີຍ ເປັນລົມ. ນ້ອງນີ້ຮູ້ສຶກຈັ່ງໃດ? ວ້າ